ເປັນນຳຊ່າງຕິ. ເປັນນຳພວກອັນດິນນີ້ແຫຼະ. ເດີ ພໍ່ ເໝາະອີ່ນີ້ ເຮັດອັນນີ້ນ້ອງແຖວ. ຮະ ຄັນສົມມຸດໄດ້ດິນຂ້າງໆນີ້ພໍດີເນາະພໍ່ເນາະ. ກວ້າງເຕີບເດ້ນີ້ ຄັນດິນຂ້າງໆນີ້ເນາະ. ໂອ້ ທຸກຄົນ ຕອນນີ້ໂຕຍມາບ້ານນາໂນ. ທຸກຄົນຮູ້ຈັກນາໄຫນາໂນບໍ່? ນີ້ແຫຼະ ເຂົາເອີ້ນວ່ານາໄຫນາໂນ. ເປັນເລິກຂະໜາດ ລົດຄາລະ. ສະບາຍດີທຸກຄົນ ສະບາຍດີຕອນສວຍເດີ. ມື້ນີ້ໂຕຍກັບພໍ່ສົດທຸກຄົນເນາະ ມີວຽກຈະໄປແຖວບໍລິເວນຫຼັກ 21 ເນາະທຸກຄົນເນາະ. ເລີຍຊິພາພໍ່ສົດ ແລ້ວກໍພາທຸກຄົນເນາະ ໄປເບິ່ງນຳກັນວ່າ ຍັງມີມູນມໍລະດົກຢູ່ອີກອັນໜຶ່ງທຸກຄົນ. ຄັນຊິວ່າມູນກໍບໍ່ແມ່ນຫຍັງດອກທຸກຄົນເນາະ ເປັນດິນທີ່ອູ່ຊື້ຕັ້ງແຕ່ຍັງບໍ່ໄດ້ແຕ່ງງານກັບໂຕຍພຸ້ນນະທຸກຄົນເນາະ. ຊື້ແຕ່ກີ້ກະຊື້ດົນແລ້ວແຫຼະ ຊື້ມາປະມານ 4 ປີລະ ຊື້ຖິ້ມປະໄວ້ເນາະ. ກໍເລີຍວ່າຊິພາພໍ່ສົດໄປເບິ່ງນຳເລີຍ. ພໍດີມີວຽກໄປຫຼັກ 21 ເນາະ ໂຕຍກັບພໍ່ສົດເນາະ. ກໍເລີຍວ່າ ອ່ະ ຊັ້ນກະດຽວມີໂອກາດຊິພາພໍ່ສົດໄປເບິ່ງດິນນຳເລີຍ ຫຍັງປະມານນີ້ເນາະ. ອູ່ບໍ່ໄດ້ມາເດີທຸກຄົນເດີ ໂຕຍກັບພໍ່ສົດໄປເບິ່ງວຽກນຳກັນສອງຄົນເນາະ. ກະດິນຢູ່ຫັ້ນນະກະບໍ່ໄດ້ກວ້າງດອກທຸກຄົນ ມັນບໍ່ຄືດິນສວນເນາະ ແຕ່ວ່າມັນກະເປັນດິນປຸກສ້າງ ບໍ່ແມ່ນດິນສວນ. ແຕ່ວ່າດິນຕອນນີ້ເຮົາບໍ່ໄດ້ຂາຍທຸກຄົນເນາະ ເພາະວ່າເຮົາເອົາເກັບໄວ້ເພື່ອແບບວ່າອະນາຄົດໄດ້ເຮັດນັ້ນເຮັດນີ້ຫັ້ນນະ. ແຕ່ກະອະນາຄົດນີ້ໂຕຍຄິດວ່າບໍລິເວນເຂດຫຼັກ 21 ນີ້ ໂຕຍຢາກເຮັດເປັນຫ້ອງແຖວເນາະທຸກຄົນ ຢາກເຮັດເປັນຫ້ອງແຖວໃຫ້ຄົນເຊົ່າ. ຄັນວ່າມີເງິນເນາະ ຄັນວ່າມີງົບມີຫຍັງກະຢາກໄປສ້າງ ເພາະວ່າຢູ່ບໍລິເວນຫຼັກ 21 ນີ້ກະ ຕໍ່ໜ້ານີ້ໂຕຍຄິດວ່າແນ່ນອນເລີຍ ໜ້າຈະເປັນເມືອງໃຫຍ່ເນາະ ເພາະວ່າມັນມີຫ້ອງການ ມີອັນນັ້ນອັນນີ້ໄປຢູ່ຫັ້ນບັກຫຼາຍໆທຸກຄົນ ແລ້ວກະມີພວກບໍລິສັດຫຍັງຫຼາຍໆຢ່າງນະ ຢູ່ຫຼັກ 21 ນີ້ ແບບວ່າ ຄັນຊິວ່າກະເປັນເຂດເສດຖະກິດຫັ້ນແຫຼະທຸກຄົນເນາະ ເຂດນີ້. ໂຕຍກະເລີຍຄິດວ່າ ຄັນວ່າບໍ່ມີຫຍັງເຮັດ ແລ້ວກະເຮືອນນີ້ບໍ່ຢາກປຸກຢູ່ລະເຮືອນ ເພາະວ່າສິ້ນເປືອງລ້າໆ ເສຍເງິນ. ຕອນມີເງິນນີ້ຢາກເອົາເງິນໄປລົງທຶນຫຼາຍກວ່າເນາະ ກະເລີຍວ່າ ຄັນວ່າມີເງິນຊິເອົາໄປເຮັດຫ້ອງແຖວ ຄັນວ່າເປັນໄປໄດ້ກະຢາກເຮັດຈັກສອງຊັ້ນເນາະ ເພາະວ່າດິນມັນບໍ່ໄດ້ກວ້າງແຮງ ເຮັດສອງຊັ້ນກະໄດ້ຢູ່ ໄດ້ຫຼາຍຫ້ອງຢູ່ ປະມານ 28 ກະ ສີ່ ສີ່ ສອງ ແປດ ສີ່ ສາມ 12 ສີ່ 16 ສີ່ ຫ້າ 20 16 24 27 28 ໄດ້ປະມານເຈັດຫ້ອງ. ຄັນເຮັດນັ້ນນະ ກວມໃສ່ກັນກະເປັນ 14 ຫ້ອງ 14 ຫ້ອງ ຄັນວ່າເຮັດສອງຊັ້ນກະເປັນ 28 ຫ້ອງ 29 30 ໄດ້ປະມານນີ້ແຫຼະ ຫຼູສຸດແລ້ວ ດິນຫັ້ນນະ ເຕັມອັດເຍະເລີຍແຫຼະ. ແຕ່ວ່າຄືຊິເຮັດບໍ່ໄດ້ຮອດ 30 ດອກ ເພາະວ່າຫ້ອງແຖວກະຕ້ອງມີບ່ອນຈອດລົດ ມີເດີ່ນກວ້າງເນາະທຸກຄົນ. ອັນນີ້ກະແຄ່ຄິດໄວ້ຊື່ໆ ຄັນເຮັດໄດ້ປະມານຈັກ 30 ຫ້ອງນີ້ ໂທ້ ເຮົາກະບໍ່ມີລາຍໄດ້ແຕ່ທາງດຽວເນາະ ຢາກມີລາຍໄດ້ຫຼາຍໆທາງເຂົ້າມາປະສົມກັນ. ຄັນມີລາຍໄດ້ຫຼາຍທາງນີ້ ເຮົາກະ ເອົ້າ ອັນນີ້ບໍ່ໄດ້ ເຮົາກະໄດ້ຈາກໂຕນີ້ຊີ້ນະ ໂຕນີ້ບໍ່ໄດ້ກະໄດ້ຈາກໂຕນີ້ຊີ້ນະ. ໂຕຍພະຍາຍາມສ້າງແບບນີ້ຫຼາຍໆທຸກຄົນ ໂຕຍບໍ່ຢາກຫາລາຍໄດ້ທາງດຽວເນາະ ຫາລາຍໄດ້ທາງດຽວມັນກະໄດ້ແຕ່ທາງດຽວ. ຄັນມີທາງອື່ນມາບວກນຳ ເຖິງຊິໄດ້ໜ້ອຍ ແຕ່ມັນກະໄດ້ຫັ້ນນະທຸກຄົນ. ຍົກຕົວຢ່າງເຊັ່ນ ເຮົາເຮັດຮ້ານນີ້ກະພໍໄດ້ຢູ່. ແລ້ວກະຍັງມີອີກທຸລະກິດໜຶ່ງທີ່ໂຕຍບໍ່ເຄີຍບອກທຸກຄົນຈັກເທື່ອເນາະ ແຕ່ມັນກະເລີ່ມຊິເຈັງລະ ບໍ່ບອກດີກວ່າ. ບາງທີກະຊິເອົາມາເຮັດທຶນຕໍ່ອີກເນາະ ມັນບໍ່ຄ່ອຍໄດ້ນະທຸກຄົນ. ກະເລີຍວ່າຊິ ບາງທີກະຊິຂາຍອີກ ແລ້ວກະເອົາມາເຮັດທຶນຕໍ່. ໄປ ຕອນນີ້ກຳລັງຮອດໄຟແດງຫຼັກ 21 ແລ້ວທຸກຄົນ. ນີ້ ເຂດນີ້ນີ້ກະມີປ້ຳ ປຕທ ອີກເດີ ຫຼັກ 21 ນີ້ ມີຮ້ານລາບ ມີພຸ້ນນະ ມີໂຄງເຫຼັກ ພວກອາລູຊິງ. ໂອ້ ແຕ່ແຖວນີ້ຝົນຕົກເວີຍ ຢູ່ບ້ານ ຢູ່ດອນໜູນລະຝົນບໍ່ຕົກ. ຊິບອກອູ່ເອົາເຄື່ອງມ້ຽນກ່ອນ ຝົນຕົກໃສ່ນີ້ຈົບເລີຍເດ້ນີ້. 11 ໂມງຕອນນີ້ ຢູ່ພຸ້ນຍັງແດດອອກຢູ່ ຢູ່ນີ້ຈົນຟ້າມືດຢູ່. ເຫັນຢູ່ຕອນຢູ່ດອນໜູນຫັ້ນ ຫຼຽວມາທາງນີ້ຈົນມືດຢູ່ ມືດອຶມຄຶມຢູ່. ວ່າຢູ່ດອນໜູນລະບັກແຈ້ງໆ ແຕ່ວ່າຈັກໜ້ອຍກະຄືຊິຕົກນີ້ ຄັນວ່າເມກພວກນີ້ມັນໄປເຖິງ. ອ່ະ ດຽວໂຕຍກັບພໍ່ສົດໄປເຮັດວຽກໃຫ້ມັນແລ້ວກ່ອນທຸກຄົນ ດຽວຊິພາທຸກຄົນໄປເບິ່ງນຳກັນເນາະ ວ່າດິນຫັ້ນຊິເປັນຈັ່ງໃດ. ວຽກກະຍັງບໍ່ທັນແລ້ວດອກທຸກຄົນ ແຕ່ວ່າໄປແວະເບິ່ງກ່ອນ ຊິໄປບ່ອນໃໝ່ລະ. ໄດ້ມາແລ້ວກະໄປແວະເບິ່ງກ່ອນ ທາງເຂົ້າບ້ານທ່ານາກເລີຍທຸກຄົນ. ດິນອູ່ ວ່າຊິໄປເບິ່ງ ໄປຝັງຫຼັກຝັງຫຍັງໃສ່ ກະບໍ່ມີໂອກາດໄດ້ໄປຈັກເທື່ອ. ແຕ່ວ່າຫຼັກມັນກະມີຢູ່ດອກເລັກໆນ້ອຍໆ ຄືຊິແມ່ນພໍ່ຈ່ອຍ ແຕ່ບໍ່ມີຝັງ. ບັ້ງໄຟ ດຽວນີ້ເດືອນຫຍັງລະວະ? ກະຖືກແລ້ວເດ້ເນາະ ຮອດຊ່ວງແລ້ວເດ້ເນາະ. ບຸນບັ້ງໄຟເດືອນ 6 ນະ ກັບບ້ານເຮົາມາບຸນເດືອນ 6 ຖືກຊ່ວງມັນແລ້ວເດ້ລະ. ຢູ່ບ້ານເຮົາແຕ່ກີ້ຈູດບັ້ງໄຟນີ້ ຈູດມື້ຫົດບຸນພະເວດເລີຍ ເນາະ. ດຽວນີ້ເຂົາເອົາອອກລະເດ້. ດຽວນີ້ເຂົາເອົາມາເຮັດຢູ່ຕາມຮີດ 12 ຄອງ 14 ເຮືອນຫົກເພັງ. ເພິ່ນວ່າເຮັດຄືເກົ່າຄັກກວ່າ ເພິ່ນວ່າເນາະ. ບຸນເຮັດອັນນ່າສົງການລະ ເຮັດບຸນຫົດນ້ຳກະລະ ເຮັດອັນນ່າບັ້ງໄຟພ້ອມ ຮູ້ສຶກວ່າຄັກກວ່າແບບນັ້ນ. ດຽວນີ້ມັນ ແຕ່ວ່າ ຫຼືແຕ່ວ່າຍວນແທ້ກະເຮັດອັນປີໃໝ່ເລີຍ ຈຸດປີໃໝ່ເລີຍ. ມັນມ່ວນນະທຸກຄົນເນາະ ບຸນປີສົງການກະມີແຕ່ຫົດນ້ຳກັນປົກກະຕິ ເຂົ້າວັດປົກກະຕິ ແຕ່ວ່າອັນນີ້ມີບັ້ງໄຟເຂົານຳມາເລີຍແບບຄັກ. ເຫັນແຕ່ເຮັດບັ້ງໄຟຊ່ວງນີ້ ເຫັນໜ້າແລ້ວຍາມນີ້. ນີ້ ເຂົ້າທາງບ້ານທ່ານາກນີ້ ທາງຍ່າງນີ້ໄປເລີຍກໍ ເຮືອນພັກຫຼັກ 21. ເດ້ ເຂົາມາຢູ່ເຕັມລະ. ອັນນີ້ກະຫາກໍເຮັດແລ້ວນີ້ ນີ້ ປາດ ທີ່ໂຄງການ ເຮືອນງາມຂະໜາດເດ ງາມຄັກ ຢາກໄດ້ແນວນັ້ນແຫຼະເພິ່ນ ຄັນວ່າເຮັດເຮືອນ. ຢາກເຮັດເອົາ ແຕ່ວ່າເຂດນີ້ນີ້ເລີ່ມມີຄົນມາຢູ່ຫຼາຍລະ. ຊ່ວງໜຶ່ງນີ້ເຂົາເຈົ້າຂາຍດິນບ່ອນນີ້ເຮັດເປັນດິນຈັດສັນ ຄືຊິແມ່ນໄດ້ຂາຍເບິດລະນີ້. ປ້າຍແມ່ນຫຍັງເຂົາເຈົ້າເອົາອອກໝົດລະ. ຫວ່າງ 3 ປີທີ່ແລ້ວເຂົາເຈົ້າຍັງຕິດປ້າຍເຮັດດິນຈັດສັນຢູ່ແຖວນີ້. ດຽວນີ້ໝ່ອງວ່າງກໍບໍ່ມີ. ໂອ້ ເຂົາເຮັດຫົວເຮັດເຮືອນໝົດລະ ໝົດເນາະ. ຄົນເຮັດນາກໍມີ ບໍ່ເຫຼືອ. ຄົນເຮັດນາກໍມີແທ້ໆ. ແຕ່ກ່ອນຫັ້ນມາ 3-4 ປີທີ່ແລ້ວຫັ້ນຍັງບໍ່ມີທາງຢາງຊ້ຳ. ດຽວນີ້ແຮ່ງມີທາງຢາງເຂົ້າມາ ສະດວກສະບາຍ. ແຕ່ກີ້ມາກໍບໍ່ຄ່ອຍໄດ້ຖ່າຍຄລິບປານໃດ ແຕ່ບໍ່ຄ່ອຍເຫັນຫ້ອງແຖວເຂົາເນາະ. ເຫັນແຕ່ບ້ານຄົນເປັນສ່ວນໃຫຍ່. ດີ ເອີ ນີ້ເດ້ ນີ້ຄົນກໍຢູ່ເຕັມໂພຍເນາະ. ຄົນຢູ່ເຕັມເລີຍທຸກຄົນ ຢູ່ໝົດແລ້ວເພິ່ນວ່ານີ້. ຫ້ອງແຖວນີ້ເໝາະສົມອີ່ຫຼີແຖວນີ້ ຄັນເຮົາເຮັດດີເຮັດງາມແດ່ ເຂົ້າມາສ່ຳໃດສ່ຳໜຶ່ງເຂົາກໍເຂົ້າມາຫັ້ນແຫຼະ ບໍ່ໄດ້ໄກແຮງເນາະ. ພາພໍ່ສົດມາເບິ່ງ ຖືວ່າຫອມເຂົ້າ. ເອີຍ ຫອມນີ້ບໍ່ ຫອມນີ້ແຫຼະ. ໂອ້ ເຂົາເຮັດກຳແພງລະຈົນບໍ່ຈື່. ຫອມສອງ. ດຽວຖ້າລົດເຂົາເຈົ້າອອກມາກ່ອນ. ເປັນນຳຊ່າງຕິ? ເອີ ເປັນນຳພວກອັນເຈົ້າຂອງດິນນີ້ແຫຼະ. ດິນ ເຮັດເພື່ອຫຍັງລະ? ນິ້ວໜຶ່ງເຂົາກໍບໍ່ໃຫ້ມັນເສຍນະ. ເອີ ໂອ້ ອັນນີ້ນີ້ ແຕ່ກີ້ເຂົາປະກາດຂາຍ ແຕ່ດຽວນີ້ເຂົາມາເຮັດກຳແພງໃສ່ບັກດີໆລະ. ເອີ ຫູນີ້ສວຍງາມກວ່າເນາະ. ງາມເນາະ. ເພິ່ນກໍຍັງວ່າງາມ. ເດ້ ເຫັນແຫຼະ ບ່ອນເຂົາເຮັດສວນຜັກຫັ້ນນະ ໃກ້ນີ້ເພາະວ່າ ເດ້ ຕັ້ງແຕ່ຫຼັກເສົານີ້ເດ້ ໄກເຕີບ ຕັ້ງແຕ່ຫຼັກເສົານີ້ຫາຫຼັກເສົາບ່ອນອັນນ່າ ທາງໜ້ານີ້ ດຽວຈອດລົດກ່ອນ ແຖວນີ້ ໂທ້ ແມ່ນໝົດແຫຼະ ບ່ອນເຂົາເຮັດສວນນີ້ນະ. ຈອດລົດໄປນີ້ກ່ອນ. ປານນັ້ນວ່າຊິມາຝັງຮົ້ວວ່າຊັ້ນ ເຂົາເຈົ້າຝັງໃຫ້ລຽບຮ້ອຍລະ ອ້ອມໃຫ້ອີກ ຄັກເວີຍ. ຄັກອີ່ຫຼີ. ປ້າ ແຕ່ຕົ້ນໄມ້ເຂົາຕັດເອົາເບິດລະ. ແຕ່ກໍບໍ່ເປັນຫຍັງດອກ ກ້ຽງດີ. ແມ່ນໝົດເລີຍນີ້ພໍ່. ບ່ອນເຂົາລ້ອມຮົ້ວນີ້ແມ່ນໝົດເລີຍ. ເຂົາລ້ອມຮົ້ວຄືລະ ເພິ່ນວ່າຈະມາລ້ອມຮົ້ວຢູ່. ແຕ່ເຂົາເຈົ້າກໍຂໍແລ້ວ ເຂົາເຈົ້າຂໍປູກຜັກປູກໝີ່ ກໍເລີຍວ່າໃຫ້ເຂົາປູກ. ເດ້ ຄົນປູກກໍຢູ່ນີ້ເດ້. ຕໍ່ແຮງເນາະ ປູກຫ້ອງແຖວເນາະ. ທາງໜ້ານີ້ໜ້າຈະກວ້າງປະມານ 20 ແມ່ນໝົດ ຈຳຮົ້ວພຸ້ນນະ ຫົນທາງທາງໜ້າທາງຫຼັງ. ຢູ່ຫັ້ນກໍມີຫົນທາງຫວາ? ອັນນັ້ນກໍຫົນທາງ ອັນນີ້ກໍຫົນທາງ. ດິນໂຕນີ້ນີ້ ຄັນເພິ່ນບໍ່ຊື້ນີ້ ບໍ່ມີຜູ້ຊື້ແລ້ວນີ້ນະ. ນີ້ແຫຼະ ດຽວຊິລອງເບິ່ງກ່ອນ ລອງໂທເບິ່ງກ່ອນ ໃຫ້ເຂົາຂາຍເຂົາໄດ້ຮູ້. ຊື້ ເຂົາກໍຊື້. ຮະ? ຊື້. ມັນເປັນຈ້ວຍ ພໍ່ກໍເບິ່ງລະແມ ມັນເປັນວົງມົນນະນີ້. ເປັນຫຍັງ? ດິນມັນບໍ່ງາມ. ເຮັດເຮືອນຕິດກັບໝວກ. ເຫັນເຂົາປະກາດຂາຍແຕ່ເຫິງແລ້ວເດ້ລະ. ດຽວເພິ່ນຊິລອງໂທເບິ່ງກ່ອນ. ເດີ ເພາະໝໍ້ອີ່ນີ້ເຮັດ ຄັນເຮັດຫ້ອງແຖວ. ຮະ? ຄັນສົມມຸດໄດ້ດິນຂ້າງໆນີ້ພໍດີເນາະພໍ່ເນາະ. ກວ້າງເຕີບເດ້ນີ້ ຄັນດິນຂ້າງໆນີ້ເນາະ. ເອີ ຄັນດິນຂ້າງໆມັນກໍສຸດ. ຂາຍດິນໂຕນັ້ນໄດ້ລະຊື້ໂຕນີ້ເພີ່ມບໍ່ວະ? ແຕ່ກໍຢາກໄດ້ເງິນເຮັດທຶນທຸກຄົນເດ້. ທາງເຂົ້າກໍຕ້ອງໂຕນີ້ນີ້ແຫຼະ ມັນເຂົ້າໄດ້ສອງທາງເດ້ ມັນກໍດີຢູ່ເນາະ. ແຕ່ວ່າທາງຫຼັງຄືຊິບໍ່ໄດ້ເຮັດຫຍັງຕິ ໜ້າຈະກຳແພງຕິດ ຫຼືວ່າເຮັດປະຕູອອກໜ້ອຍໆອັນໜຶ່ງ. ທາງເຂົ້າທາງອອກຫຼາຍທາງກໍຄືຊິດີ. ຮະ? ອອກທາງດຽວເນາະ. ກວ້າງເດ້ທຸກຄົນ ຄັນວ່າໄດ້ດິນທາງຂ້າງຫັ້ນນຳ. ອັນນີ້ນີ້ປະມານ ຄັນຊິທຽບວ່າຄັນດິນທາງຂ້າງກໍໄດ້ປະມານໄລ່ໜຶ່ງເນາະພໍ່ເນາະ. ປະມານໄລ່ໜຶ່ງ ຄັນວ່າດິນທາງຂ້າງນີ້ນຳ. ແຕ່ວ່າໂຕນີ້ນີ້ກໍເປັນດິນຢູ່ນີ້ ມັນກໍໂອເຄຢູ່ເດ້ນີ້. ຄັນຊື້ດິນໂຕນີ້ໄດ້ ຊື້ດິນໂຕນີ້ໄດ້ ແລ້ວຊື້ດິນໂຕນີ້ໄດ້ອີກນີ້ ໂອ້ ສຸດຍອດເລີຍ. ແຕ່ໂຕນີ້ນີ້ມັນມີຫຼັກອັນນະ ຫຼັກເສົາສັນຍານແອນເທນາ. ແຕ່ກີ້ເຂົາປະກາດຂາຍດິນໂຕນີ້ນີ້ແຫຼະ ໂດຍບໍ່ໄດ້ຖາມເລີຍ ເພາະວ່າບໍ່ມີເງິນ ຖາມກໍຄືເກົ່າ. ຕອນນີ້ນີ້ກໍພໍໄດ້ຢູ່ ພໍມີເງິນໂຕນັ້ນຢູ່ ແຕ່ເຮົາກໍຢາກເອົາຈົ່ງເງິນໄປເຮັດລົງທຶນທຸກຄົນ. ອັນນີ້ນີ້ກໍບໍ່ຮູ້ວ່າເຂົາເຈົ້າຂາຍບໍ່ ຫຼືຂາຍບໍ່ຮູ້ນຳເຂົາຄືກັນອັນນີ້. ແຕ່ວ່າອັນນີ້ນີ້ ຕັ້ງແຕ່ເຮົາມາເບິ່ງຕອນນັ້ນ ເຂົາເຈົ້າຖາມວ່າ ເອີຍ ເຈົ້າເປັນອັນນ່າ ເຈົ້າຂອງດິນຫວາ? ເຮົາວ່າແມ່ນ ເຮົາວ່າລະ ເຂົາວ່າ ຄັນວ່າອັນນັ້ນຂໍປູກຂໍຝັງໄດ້ຢູ່ຕິ? ໄດ້ຊີ້ເດ້. ມາເບິ່ງຮອບນີ້ກ້ຽງເລີຍ. ປົກກະຕິຍັງເປັນປ່າຢູ່ ວ່າຊິມາລ້ອມຮົ້ວ ດຽວນີ້ຄືບໍ່ຕ້ອງລ້ອມລະ ມີໝົດລະ. ໂອເຄເດ້ເພິ່ນວ່ານີ້. ໄປ ກັບ ໄດ້ມາເບິ່ງລະ ພໍໄຄລະທຸກຄົນ. ຕິດ ແຕ່ເຂົາບໍ່ຮັບ. ຄັນຂາຍ 70 ເປັນຕາເອົາບໍ່ ເພາະວ່າ 70 ລ້ານ 70 ລ້ານ. ຜັກຫຍັງ? ສະເມັກນີ້. ແຕ່ກີ້ນະຊື້ 70 ລ້ານນະ ໂຕນີ້ ດິນນີ້ນະ ປະມານ 3-4 ປີທີ່ແລ້ວນະ. ອັນນີ້ກໍຊິ 100 ປາຍລ້ານເທົ່ານັ້ນແຫຼະ. ແຕ່ຄັນຊື້ໄວ້ກໍດີເດ້ເພິ່ນວ່າເນາະ. 100 ປາຍລ້ານນີ້ນະ. ດຽວເພິ່ນຊິໂທຫຼັກຫາລາວເບິ່ງກ່ອນ. ແພງຄັກແພງແນ່ທຸກຄົນເອີຍ. ເບິ່ງລາຄາລະສ່ຳກັບດິນສວນໂຕເລີຍ ສ່ຳກັນເປະເລີຍ 280 ລ້ານ ຄືກັນເປະໆ ບໍ່ມີຫຍັງປ່ຽນເລີຍ. ສ່ວນຊິຂາຍດິນສວນໄດ້ມາເອົານີ້ ໂອ້ ບໍ່ຄຸ້ມດອກ. ຄັນວ່າປະມານ 100 ປາຍລ້ານນີ້ເອົາຢູ່ ບາງທີດອກ ມັນກໍບໍ່ໄດ້ເນາະ. ອະນາຄົດບາງທີມີເງິນມາກໍຢາກໄດ້ຢູ່ເດ້ ຢາກໄດ້ມາຕໍ່ປະໄວ້ເພື່ອຊິໄດ້ເຮັດຫ້ອງແຖວ. ເຮັດຫ້ອງແຖວນີ້ ເອີ ໄດ້ກິນຍາວນານຢູ່. ຄັນໄດ້ດິນທັງໝົດຫັ້ນມາໃສ່ນີ້ ໄດ້ຫ້ອງແຖວຈັກ 20-30 ຫ້ອງນີ້ ໂອ້ ສະບາຍເລີຍ. ແຕ່ກໍຄືຊິບໍ່ໄດ້ດອກຮອດ 30 ໜ້າຈະໄດ້ 10 ປາຍແຫຼະ. ເພາະວ່າຄັນວ່າສອງອັນຫັ້ນ ຈະໄດ້ດິນຫ້ອງແຖວປະມານຈັກຫ້ອງ? ເຮັດແມ່ ເຮັດຊັ້ນດຽວສອງຊັ້ນ. ເອີ ເຈົ້າແທ້ກໍຢາກເຮັດສອງຊັ້ນພຸ້ນແຫຼະເນາະ ມັນຈຶ່ງໄດ້ຫຼາຍເນາະ. ສອງຊັ້ນກໍໄດ້ຫຼາຍ. ສອງຊັ້ນນີ້ຄຸ້ມຢູ່ ມີເງິນມີທຶນ ເຮັດສອງຊັ້ນບາດດຽວໂອເຄຢູ່. ຄັນໄປເຮັດຊັ້ນດຽວນີ້ຮູ້ສຶກບໍ່ຄຸ້ມ ມັນເສຍພື້ນທີ່ລະລະ. ສອງຊັ້ນ ຊັ້ນສອງພຸ້ນບໍ່ຢາກຢູ່. ເອີ ຄັນຍາມຈຳເປັນຫຍັງເຂົາກໍຢູ່ຫັ້ນແຫຼະ. ໄດ້ຍ່າງຂຶ້ນໜ້ອຍໜຶ່ງ ຄັນຂົນຂຶ້ນຂົນລົງເນາະ. ໄປ ດຽວໂຕ້ຍກັບພໍ່ສົດໄປວຽກຕໍ່ເນາະ. ພິລຶກ ລາຄາ ຄິດວ່າຊິປະມານ 100 ປາຍລ້ານ ກໍປະມານ 140 150 ນີ້ ບາງທີຢາກໄດ້ກໍ ເວົ້າລະ 280 ແພງແທ້ວະ. ຮັບເອົາລົດມາລ້າງ ຝົນຕົກເບິດ. ຢ່ານະທຸກຄົນເນາະ ໂຕ້ຍບໍ່ໄດ້ຢາກລ້າງນອກຫຍັງດອກ ຢາກລ້າງທາງໃນຫຼາຍກວ່າ. ເອົາລົດມາລ້າງ ແລ້ວເຂົາເຈົ້າເຊັດ ເຊັດເພື່ອ ຊິໄປບອກເຂົາກ່ອນ ເຊັດແຕ່ທາງໃນແລ້ວກໍແລ້ວ. ຍ່າງໄປບອກເຂົາກ່ອນ ເຂົາເຈົ້າກຳລັງເອົາໄປສີດໄປຫຍັງຢູ່ພຸ້ນ ກຳລັງເຊັດ ກຳລັງຊິແຫ້ງເລີຍ. ທາງໃນມັນເປື້ອນໂພດທຸກຄົນ ຝຸ່ນມັນຫຼາຍເນາະ. ຢ່າ ເຂົາເຈົ້າເຮັດໄປໂລດ. ລ້າງລົດລະທຸກຄົນ ສະອາດຂຶ້ນມານີ້. ໂອ້ ກ່ອນໜ້ານີ້ເປື້ອນແຮງ ແຕ່ກະລຸຍກັບຝົນຕໍ່ ບໍ່ເປັນຫຍັງດອກ. ໂຕ້ຍຢາກລ້າງທາງໃນຊື່ໆ ທາງນອກມັນຍາມຝົນອັນນີ້ລ້າງຈັ່ງໃດມັນກໍບໍ່ສະອາດດອກ. ໂອ້ຍ ແກ້ວ ແວ່ນ. ເອີ ກົດຢູ່ນີ້ກໍໄດ້ເວີຍ ຫາກໍຮູ້. ໂອ້ ແທ້ທຸກຄົນ ໂຕ້ຍຫາກໍຮູ້ວ່າກົດອັນນີ້ມັນກົດໄດ້ ໂຕ້ຍລອງກົດຊື່ໆ. ເດ້ ພໍດີຝົນເຊົາ ຄ່ອຍຂີ່ໄປກໍໄດ້ຢູ່ ໄດ້ລົດສະອາດຢູ່. ແຈ່ມເລີຍ ໂອ້ ສະອາດກິບເລີຍຮ້ານນີ້. ໄດ້ເລື່ອງອີກ ລ້າງຫ້າເທື່ອ ຟຣີເທື່ອໜຶ່ງ. ກັບເຮືອນແລ້ວທຸກຄົນ ໄປເຮັດຫຍັງກິນກ່ອນບາດນີ້. ຖືວ່າຢູ່ໃນເກນທີ່ສະອາດແທ້ບໍ່ ກະທຳມະດາ ແຕ່ວ່າຍັງບໍ່ສະອາດແທ້ ເຫັນບໍ່? ຍັງມີຄາບຢູ່. ຄັນສະອາດແທ້ ໂຕ້ຍບໍ່ເຮັດໃຫ້ມັນມີຄາບນະນີ້ ຍັງເປັນຄາບເປັນຫຍັງຢູ່. ພຸ້ນຫັ້ນກໍເຊັດບໍ່ແລ້ວ ເຂົາກໍເຊັດດົນເຕີບເລີຍ ແຕ່ວ່າກໍແປກໃຈ ເປັນຫຍັງເຂົາຄືເຊັດບໍ່ສະອາດເນາະ. ງົງເວີຍ. ຢ່າມັນ ໄປ ກັບ. ເບິ່ງບ່ອນນີ້ກໍຍັງມີຢູ່ຂີ້ຝຸ່ນ ເຫັນບໍ່? ບໍ່ເຂົ້າໃຈເລີຍວ່າເປັນຫຍັງວະ ເຂົາເຊັດປົກກັນດົນ ເຊັດແລ້ວເຊັດອີກ ເຊັດແລ້ວເຊັດອີກ ແຕ່ກໍຍັງບໍ່ເຫັນຊິສະອາດປານໃດຊ້ຳ. ໂຕ້ຍຢາກລ້າງ ຄືຢາກລ້າງທາງໃນນີ້ຫຼາຍກວ່າທາງນອກອີກເດ້. ທາງນອກໂຕ້ຍລ້າງເອງກໍໄດ້ ຕ່າງແຕ່ວ່າທາງໃນມັນມີຂີ້ຝຸ່ນຫຼາຍຊື່. ຝົນຕົກແຮງແທ້ແຮງວ່າເມື່ອກີ້ນີ້ ແຕ່ກໍຍັງພໍດີ ໂຊກດີ ພໍດີລ້າງແລ້ວ ພໍດີຝົນເຊົາ ເລັກໆນ້ອຍໆ ຢ່າມັນ. ມາສຳຫຼວດເບິ່ງລະ ລົດນີ້ຢາກວ່າລ້າງບໍ່ສະອາດເລີຍ. ໂຕ້ຍລ້າງເອງສະອາດກວ່າຊ້ຳເດ້ ເວົ້າແທ້ເດ້. ບໍ່ມີອັນດູດຝຸ່ນເບິ່ງບໍ່ນີ້ນະ ກ່ອນວ່າຫັ້ນນະ ເຫັນບໍ່? ຈັກລ້າງທ່າເດ້ນະນີ້. ງົງເລີຍ ບໍ່ໄດ້ອີ່ຫຍັງດອກ ມັນລ້າງແລ້ວມັນບໍ່ສະອາດ. ລາຄາຢູ່ລາວລ້າງກໍປະມານ 100 ກວ່າບາດນີ້ແຫຼະ ກໍບໍ່ໄດ້ແພງແຮງດອກ. ແຕ່ວ່າຄັນຮ້ານນີ້ ຕັ້ງແຕ່ໂຕ້ຍເຄີຍລ້າງລົດມານີ້ ທຽບວ່າສະອາດທີ່ສຸດເດີທຸກຄົນເດີ. ທຸກຄົນເຊື່ອວ່າຢູ່ໃສ? ຢູ່ລ່ອງຊານ ຮ້ານຂອງຄົນມົ້ງ. ລ້າງລົດນະນອນໄດ້ເລີຍ ນອນຖ້າເລີຍ ຊົ່ວໂມງ ຊົ່ວໂມງກວ່າ. ໂຕ້ຍມັກໄດ້ລ້າງຮ້ານລາວສະອາດດີ ແຕ່ຂີ້ຄ້ານຖ້າ ຖ້າດົນດົນ ແຮງມີລົດ. ຄັນວ່າເຮົາໄປກ່ອນໝູ່ນີ້ ເອີ ອາດຈະໄຄເດ້ ເຮົາໄປຊ້າເດ້ ໄປຖ້າຄິວຈັກສອງຄັນນີ້ລະ ແມ່ນປາດທິໂທ ສຸດຍອດເລີຍ. ເຊັດແລ້ວເຊັດອີກ ເຊັດໄປເຊັດມາ ເຊັດໄປເຊັດມາຢູ່ຫັ້ນແຫຼະ. ມາເບິ່ງນີ້ນຽນກິບ ຂີ້ຝຸ່ນເມັດໜຶ່ງກໍບໍ່ມີ. ອັນນີ້ນີ້ຍັງຖືວ່າຂີ້ຮ້າຍຫຼາຍເນາະ ລ້າງລົດ. ໂຕ້ຍຍັງບໍ່ເຫັນຮ້ານຖືກໃຈເທື່ອຢູ່ໃນວຽງນີ້. ລ້າງເອງສະອາດກວ່າຊ້ຳ. ແຕ່ວ່າເຂດອັນນ່າ ເຂດນີ້ເຂົາລ້າງດີເດ້ ກັບເບາະນີ້ ເບາະນີ້ເຂົາລ້າງ ເຂົາເຊັດນີ້ ເຂົາມີນ້ຳຢານີ້ ຄ່ອນຂ້າງວ່າໂອເຄນີ້ ເບາະສະອາດດີເນາະ. ເຂົາຈະເຊັດເບາະເຊັດບ່ອນນັ່ງນີ້ສະອາດດີສົມຄວນ ເພາະວ່າຕອນອູ່ເຮັດບໍ່ໄດ້ສະອາດປານນີ້ ເພາະວ່າອູ່ນັ່ງແລ້ວອູ່ເຮັດ ບໍ່ໄດ້ວ່ານັ້ນດອກ ອູ່ມັກເຮັດນັ້ນເຮັດນີ້ ເຫ່ຍໃສ່ລົດນະ ແຕ່ມັນລະເປື້ອນເນາະ ມີລູກນ້ອຍແດ່ ເປື້ອນເບິ່ງແຖວນີ້ ຍັງເປັນຄາບຂີ້ຝຸ່ນຢູ່. ໄປຮອດເຮືອນໂຕ້ຍໄດ້ໄປເຊັດເພີ່ມເອງອີກ. ໂຕ້ຍກໍບໍ່ໄດ້ຖ່າຍໜ້າຮ້ານເດ້ທຸກຄົນເດີ ບໍ່ໄດ້ປະຈານເຂົາດອກ. ອັນນີ້ໂຕຖ່າຍແຕ່ສະເພາະວ່າຄວາມເພິ່ງພໍໃຈເນາະ. 3:52 ແລ້ວທຸກຄົນ. ມື້ນີ້ໝົດມື້ ໂຕແລ່ນໄປຫັ້ນແລ່ນໄປນີ້ ແລ່ນໄປຫັ້ນແລ່ນໄປນີ້ ໄປນັ້ນໄປນີ້ ໄປນັ້ນໄປນີ້ຢູ່. ອອໂຕ້ກໍເຮັດໄຫ້ບາດນີ້ນະ ແມ່ນບໍ່? ອອໂຕ້ກໍໄຫ້ແມ່ນບໍ່? ໄຫ້ບໍ່ເຊົາແມ່ນບໍ່? ໂອ້ ຕອນນີ້ນີ້ຊິໄປວຽກໃຫ້ຕ້ອມເນາະທຸກຄົນ. ຫຍຸ້ງຢູ່ ຫຍຸ້ງໆ ດຽວນີ້ ມັນຫຍຸ້ງນຳລູກນີ້ແຫຼະ ຫຍຸ້ງຫຍັງດອກ. ໄປນັ້ນໄປນີ້ກໍຫຍຸ້ງ ຫຍຸ້ງ. ໄປວຽກ ໄປເບິ່ງວຽກໜ້ອຍໜຶ່ງເນາະທຸກຄົນ. ເບິ່ງຫຼັງຄາເຫຼັກໂຕນີ້ ສຸດຍອດເລີຍ. ຕອນນີ້ນີ້ກໍ ດິນກໍຖືວ່າໄດ້ຂາຍຮຽບຮ້ອຍເນາະທຸກຄົນເນາະ. ແຕ່ວ່າດິນຫຼັກ 21 ນີ້ ຂ້ອຍໄປຖາມມາແລ້ວ ອູ ບ່ອນຂ້າງໆຫັ້ນນະ ເຈົ້າຄິດວ່າເຂົາຊິຂາຍເທົ່າໃດ? ໃຫ້ເຈົ້າເດົາ. 100 ປາຍ. ປາຍເທົ່າໃດ? ປາຍ 20. ເຂົາຊິຂາຍ 280. ຮະ? ດິນນ້ອຍໆຫັ້ນນະ? ໂອ້ ເອົາຕາຍຍາກລະ. ທີ່ຈິງຄັນວ່າປະມານ 120 ຫາ 130 ຫາ 140 ນີ້ ຂ້ອຍຄິດຢາກໄດ້ຢູ່ເດ້. ແຕ່ກີ້ຊິຂາຍໃຫ້ 70 ລ້ານ. ແລ້ວບາດນີ້ມາເວົ້າ 280 ຢ່າລະ ບໍ່ຂາຍ ບໍ່ຊື້ລະ. ເຖິງຊິຂາຍໃຫ້ກໍບໍ່ເອົາລະ. ຫຼືວ່າອາດຈະເປັນແບບວ່າຕອນ 70 ລ້ານຫັ້ນ ເຂົາຂາຍແລ້ວ ແລ້ວກະ ອັນນ່າ ຄົນມາຊື້ໃໝ່ ແລ້ວເຂົາເຈົ້າຂາຍອີກ. ໜ້າຈະ. ຕອນຊຸເຈົ້າລົມແມ່ນລົມຜູ້ຍິງຜູ້ຊາຍ? ຂ້ອຍບໍ່ຮູ້ ເຂົາລົມ ອັນ ພໍ່ຂ້ອຍ. ເຈົ້າຂອງດິນກໍແມ່ນຫຼັງ ອັນ ກໍເຮືອນຫຼັງທາງໜ້າຫັ້ນເດ. ຫຼັງອັນ ທາງອັນເຂົ້າຫ້ອມຫັ້ນເດ. ຂ້ອຍວ່າອັນນັ້ນລະ ຂ້ອຍວ່າ ໜ້າຈະປ່ຽນມືຊິວະ. ປ່ຽນມືລະ ປ່ຽນມືລະ ມືໃໝ່ເຂົາຈະມາຂາຍ. ເອົາໂລດແຫຼະ ລາວດິນສ່ຳຫັ້ນ ເຮົາດິນສ່ຳຫັ້ນ. ຂາຍເກີນໄປ 280 ລາຄາສ່ຳສວນເຮົາເລີຍ. ມັນໜ້ອຍດຽວ ມັນໜ້ອຍແທ້ໜ້ອຍວ່າ. ແຕ່ກໍຖືວ່າຕອນນີ້ສວນເຮົາແບບວ່າໄດ້ຂາຍອອກຮຽບຮ້ອຍແລ້ວນະທຸກຄົນເນາະ ບໍ່ໄດ້ຫຍຸ້ງບໍ່ໄດ້ຍາກຫຍັງລະ. ເອົ້າ ອຸຄຳຊິເວົ້າຫຍັງ? ບໍ່ ອູ້ວ່າ ແບບຊິຂອບໃຈອັນທຸກຄົນທີ່ແບບວ່າສົ່ງເຄື່ອງສົ່ງຂອງອັນເດີມາໃຫ້ຫັ້ນນະ ປູກຫັ້ນປູກນີ້ຊີ້ຫັ້ນນະ. ຂອບໃຈທຸກຄົນເດີ. ແມ່ນ ແຕ່ກໍຂໍໂທດນຳອີກ. ແມ່ນ. ກໍຂໍໂທດນຳແບບວ່າ ທີ່ແບບວ່າເຮົາແບບວ່າຮັກສາສວນບໍ່ໄດ້ຫັ້ນນະ. ບາງຄົນກໍວ່າ ຖ້າເປັນຜົມ ຜົມໄມ່ຂາຍ ຈະເກັບໃຫ້ລູກໃຫ້ຫຼານ. ຄັນຖ້າເຮົາບໍ່ເດືອດຮ້ອນເງິນ ເຮົາກໍຊິບໍ່ຂາຍດອກທຸກຄົນ. ກໍຊິປ່ອຍໃຫ້ມັນຮ້າງຢູ່ຊັ້ນລະ ເກັບດິນໄວ້. ແຕ່ວ່າອັນນີ້ມັນ ເຮົາຢາກໄດ້ເງິນມາລົງທຶນຫັ້ນນະທຸກຄົນ. ຢາກລົງທຶນເອົາມາຊື້ລົດ ແລ້ວກະເອົາໄວ້ແກ່ເຄື່ອງ. ຫຼາຍໆຄົນວ່າ ໂຕ້ຍໄປຊື້ລົດນີ້ຄິດຜິດແລ້ວ ເພາະວ່າອັນ ເອົາລົດອັນກະບະນີ້ແກ່ກະໄດ້. ໂອ້ ມັນບໍ່ໄດ້ທຸກຄົນ ເຄື່ອງມັນຫຼາຍແຮງໄດ໋ ມັນບໍ່ໄດ້ນ້ອຍໆ. ແມ່ນ ຫຼັງກະບະນີ້ ໄປຊື້ເຄື່ອງມື້ນັ້ນ ເບຍຈັກລັງໜຶ່ງ ແລ້ວກະຂະໜົມຈັກແກັດໜຶ່ງກະຍັງເຕັມລະເນາະ. ແມ່ນ ຄັນວ່າເອົາລົດຮຸນໄດນີ້ກໍຕ້ອງຕໍ່ເຮືອນຂຶ້ນໄປອີກ. ແມ່ນ ສູງເຕີບ. ໂອ້ ຄັນວ່າລົດຮຸນໄດນີ້ແກ່ໄດ້ຫຼາຍ ແກ່ຮອບໜຶ່ງມັນກໍໄດ້ຫຼາຍ ແຕ່ວ່າມັນກໍຊິຫຼາຍແຕ່ຮອບແລກຫັ້ນແຫຼະ. ແມ່ນ. ແຕ່ວ່າກໍມີລົດຄັນໜຶ່ງກໍດີຫັ້ນນະ ເວລາໃຊ້ໄປຊື້ເຄື່ອງຊື້ຂອງ ໄປນັ້ນໄປນີ້ ໄປສົ່ງເຄື່ອງກໍ່ສ້າງນຳວ່າຊັ້ນນະ. ແມ່ນ ອາດຈະສົ່ງປູນ ອາດຈະສົ່ງເຫຼັກ ແມ່ນຫຍັງກໍໄດ້ໃຊ້ລົດຮຸນໄດຫັ້ນ. ຄືແບບຕອນນີ້ອາຍຸຍັງນ້ອຍຫັ້ນນະ ຍັງບໍ່ຮອດ 30 ປີເນາະ ອູ້ກໍ 27 ໂຕ້ຍກໍ 26 ຊີ້ນະ. ພະຍາຍາມຫາເລື້ອຍໆ ແບບຫຼາຍຊ່ອງທາງ ໃຫ້ລາຍໄດ້ມັນຄົງທີ່ຫັ້ນນະ ແລ້ວກໍຫຼາຍໆຊ່ອງທາງ ໄດ້ສ່ຳໃດກໍຄ້ຽວຟ້າວຄ້ຽວເກັບຫັ້ນນະທຸກຄົນ ເພາະວ່າສູ້ຕອນນີ້ດີກວ່າໄປສູ້ຕອນເຖົ້າຫັ້ນນະ. ຫຼາຍໆຄົນວ່າຜູ້ໃດກໍຄິດໄດ້ໝົດແຫຼະ ຄັນບໍ່ມີທຶນກໍຄືຈົບ. ແມ່ນ ອັນນີ້ກໍເວົ້າຖືກອີກ ກໍຍ້ອນເຮົາບໍ່ມີທຶນນີ້ແຫຼະ ເຮົາຈັ່ງຄ່ອຍປ່ຽນດິນ ຂາຍດິນອອກເອົາມາເປັນທຶນນີ້ນະ. ຄັນຊິໃຫ້ຂາຍແບບເຂົາວ່າ ໂອ້ ຂາຍຖືກໂພດ ຂາຍແພງກໍເຄີຍຂາຍແລ້ວ ມັນບໍ່ມີຜູ້ໃດຊື້ ດິນເຮົາມັນກໍຢູ່ໃນກ່ອນໝູ່ແດ່ເນາະ ໂຕ້ຍເນາະ. ແມ່ນ ແລ້ວອີກຢ່າງກໍຄັນຊິເວົ້າກໍມັນກໍຕິດອັນນັ້ນແດ່ຊີ້ຫັ້ນນະ ບາງຄົນເຂົາກໍບໍ່ມັກຊີ້ຫັ້ນນະ. ແຕ່ວ່າເຮົາກໍຮູ້ສຶກວ່າເພິ່ນມາເອົາ ບາງຄົນເຂົາກໍບໍ່ໄດ້ຖືຄືເຮົານີ້ແຫຼະ ເຮົາກໍບໍ່ໄດ້ຖືວ່າ ມັນຢູ່ໃກ້ໃຫ້ເອົາ ຄົນກໍຢ້ານຄິດວ່າ ຕິດປ່າຊ້າ ເອົາ ຄືໄປທາງນີ້ ເອົາທາງເຮົາໄປມື້ນັ້ນເດ້ ນິຄົມອຸດສາຫະກຳ. ເອົ້າ ທາງຫົວຊຽງຢູ່ພີ້ໃດ໋ ຫຼັກ 21. ເຂົ້າໃຈ ແຕ່ເຂົາບອກຂ້ອຍໄປພຸ້ນແລ້ວ. ນິຄົມອຸດສາຫະກຳແມ່ນນິຄົມໂຕນັ້ນພຸ້ນ. ເຂົາວ່າທາງ 450 ປີ. ແມ່ນຫວາ? ຢ້ານບໍ່ແມ່ນເດ ຢ້ານແມ່ນຫຼັກ 21 ໂຕນັ້ນພຸ້ນ. ເຂົາເຈົ້າວ່າແມ່ນລົດນ້ອຍເຂົ້າທາງນີ້ດີກວ່າ. ບໍ່ແນ່ໃຈເດີ ໄປ ໄປ ໄປ. ໂອ້ ອໍໂຕ້ຂັບລົດຫວາ? ມາຊັ້ນ ດຽວຂ້ອຍຊິເບິ່ງໂລເຄຊັນໜ້ອຍໜຶ່ງກ່ອນ. ໂອເຄ. ເບິ່ງ ຕອນນີ້ນີ້ກະເດີນທາງໄປທາງ 450 ປີ ທຸກຄົນ ເຂົ້າທາງນິຄົມອຸດສາຫະກຳເນາະ ໄຊເສດຖາ ນິຄົມອຸດສາຫະກຳໄຊເສດຖາ. ເຮົາຊິເດີນທາງໄປທາງນັ້ນແຫຼະ. ຢາກຊ່ວຍຢູ່ ແຕ່ວ່າຊ່ວຍບໍ່ໄດ້ເດີມື້ນີ້ເດີ ຟ້າວ ຟ້າວໄປຟ້າວມາ. ພໍ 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 ນັດຕິດອອກ. ມື້ໜ້າຊິຊື້ຜົມປອມໃຫ້ອູ່ ອໍໂຕ້ມັກດຶງຜົມ. ດຶງອອກໃຫ້ ເອົາໃຫ້ ໃຫ້ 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 ໃຫ້ໄປ ໃຫ້ ດີ. ເອົາ ຫົວເສີຍ. ສະບາຍດີ ອໍໂຕ້ ອໍໂຕ້ ສະບາຍດີ. ກູຍົງກໍຍໍເລັງກູຕົງຊາຍ ປະຊິນເງຈິກໍກູຈິເປົາໃຫ້ອາຈິ. ມົ້ວ ກໍມົ້ວເດ້. ຫົນທາງກໍບໍ່ທຳມະດາທຸກຄົນເອີຍ ແຕ່ວ່າທາງກວ້າງຢູ່. ເຄີຍມາຫາຢູ່ເທື່ອ? ຂ້ອຍເຄີຍມາຢູ່ເດ້ ແຕ່ກີ້ຂ້ອຍມາຫຍັງວະ ຂ້ອຍລືມລະ. ມາກິນເຂົ້າເຈົ້າຕາຍ ຢ້ານມັນຂ້ອມເດ້ເນາະ ໄປວາງໄວ້ແນວນັ້ນຊື່ໆ. ເຊື່ອວ່າ ເຈົ້າກໍຈັກຊິເອົາມາໃຫ້ຫຍັງ ເອົາໃສ່ກ່ອງແມ່ ກ່ອງຢາງແມ່ ມາເທື່ອໜ້ານະ ຂຶ້ນລົດນະ ວ່າອັນນີ້ມັນກໍຂ້ອມໃສ່. ທາງໄປກໍບໍ່ທຳມະດາເລີຍ ລຶກຂະໜາດ. ປາດ ທີ່ໂດ ບໍ່ ເຄີຍມາຈັກເທື່ອ ຂ້ອຍຄັ້ງແລກ. ຊິວ່າຄັນຂ້ອຍຄັ້ງແລກບໍ່ ຂ້ອຍນະຄັ້ງທີສອງຢູ່ ແຕ່ຂ້ອຍກໍບໍ່ຈື່ລະ ມາຫຼາຍປີລະ ກະສ່ຳວ່າຄັ້ງແລກພຸ້ນແຫຼະນີ້. ບ້ານເມືອງ ກັບເມືອງໄຊເສດຖາເນາະ ບ້ານນາໄຫ ນາໄຫກໍເຄີຍມາຢູ່. ບ້ານຈອມສີນີ້ຫວາ? ເອີເດ້ ບ້ານຈອມສີ. ອໍ ທີ່ໄອ້ມົດກັບໄອ້ຕີມາຫຼິ້ນນັ້ນ ມາຫຼິ້ນພູບັ້ງໄຟ ມາຫຼິ້ນນີ້ຫວາ? ເມືອງໄຊເສດຖານີ້ຫວາ? ບ້ານຈອມສີນີ້ຫວາ? ຈັກແລ້ວ. ອໍ ແມ່ນລະ ແມ່ນລະ ເຂົາໄອ້ມົດໄອ້ຕີມາຫຼິ້ນພູບັ້ງໄຟຢູ່ນີ້ແຫຼະ. ທຸກຄົນ ຕອນນີ້ໂຕຍມາບ້ານນາໂນ. ທຸກຄົນຮູ້ຈັກນາໄຫນາໂນບໍ່? ນີ້ແຫຼະ ເຂົາເອີ້ນວ່ານາໄຫນາໂນ. ຂ້ອຍມາເຮັດຫຍັງວະແຕ່ກີ້ ຂ້ອຍຄິດບໍ່ອອກເວີຍ. ມາຂີ່ລົດເລາະບໍ່ ຫຼືວ່າເຮັດຈັ່ງໃດ? ເອີ ຂ້ອຍຄິດອອກແລ້ວ. ໂອ້ ແຕ່ກີ້ຫັ້ນມັນມີອັນນ່າ ຄົນທີ່ແບບວ່າຢູ່ບ້ານນາໂນນີ້ແຫຼະ ອັນນ່າ ຊື້ແກັດນຳພໍ່ຂ້ອຍ ແລ້ວບໍ່ຍອມຈ່າຍ. ໂອ້ ຂ້ອຍລະມານຳເງິນນຳພໍ່. ຫຼາຍວະ? ບໍ່ຮູ້ຈື່ລະ. ໃນອູ່ລົດອັນນີ້ກໍຄັກກໍ JAC. ເອີ ເຫັນເຂົາເຈົ້າໃຊ້ຫຼາຍຢູ່. ບ້ານນາໂນ. ເຂົາເຈົ້າໃຫ້ເຈົ້າຢູ່ບ້ານນີ້ ເຈົ້າຊິຢູ່ໄດ້ບໍ່? ໄດ້ເນາະ ແຮ່ງປາໂນຫຼາຍ. ຮະ? ບ່ອນຊ້ອນປູຊ້ອນປາກໍບັກຫຼາຍ. ໄດ້ແທ້ ຢູ່ບໍ່ໄດ້ ໄດ້. ທາງເປັນທີ່ໃດ? ໂອ້ຍ ຈະລອງສານປານວ່າງາມນີ້. ງາມກວ່ານີ້ຢູ່. ແມ່ ເດ້ ຮ້ານເຮົາກໍຊິເປັນອັນນີ້ແຫຼະ ຮ້ານກາງຊຸມຊົນ. ມຸ່ງໜ້າທາງເໜືອ. ອີ່ຫຼີ. ຮ້ານນີ້ຄືຊິໄດ້ຂາຍດີເນາະ ເບິ່ງເຂົາເຈົ້າສະຕັອກເຄື່ອງນີ້ເນາະ. ເອີ ໄດ້ຂາຍດີແທ້ ໝົດບ້ານມາເອົາແຕ່ຢູ່ນີ້. ລ້ຽວຊ້າຍແລ້ວກັບລົດ. ຜິດທາງລະ. ທີ່ລຶກຂະໜາດ ລົດຄາລະ. ອືດ ເປັນອັນນີ້ກໍ ຄັນວ່າຢູ່ອັນນີ້ ຕ້ອງໄດ້ໃຫ້ລົດອັນ ລົດຈົກ ລົດຈົກສອງຄັນພຸ້ນນະດຶງ ພໍດີທີ່ຊັອດເດັດເລີຍ. ໂອ້ຍ ຫຼຸດ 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 ຫຼຸດ. ເບິ່ງຢູ່ວ່າຊິຂຶ້ນຈັ່ງໃດ. ຂຶ້ນແລ້ວ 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 ຂຶ້ນແລ້ວ. ຄັນບໍ່ມີລົດຈົກກໍຫຍຸ້ງຄືກັນແຫຼະ ທາງນັ້ນນີ້. ນີ້ໆ ເອົາໂຈ້ເບິ່ງລົດຈົກ. ໂອ້ ຄັກເນາະ ຄັກເນາະ ຄັກບໍ່? ເບິ່ງແມ່ ເບິ່ງລົດຈົກພຸ້ນນະ ເບິ່ງແມ່ ຄັກເນາະ. ເປັນໃດ ຮູ້ສຶກຈັ່ງໃດ? ປິດລົດກ່ອນດີກວ່າວະ. ມາດາມກູຊີຫວາ ເດີ. ເອີ ອັນນີ້ກໍເທ່. ໜຶ່ງ ສອງ ອໍໂຕ້ຍິ້ມ ຍິ້ມເດີ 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 ອໍໂຕ້ຍິ້ມເດີ. ອ່ະ ທຸກຄົນເນາະ ດຽວຄລິບມັນຊິແກ່ຍາວ ຂໍຕົວລາທຸກຄົນໄປດີກວ່າ ເຈີກັນຄລິບໜ້າເດີ. ໜ້າວຽກຂອງໄອ້ຕ້ອງ.